ສະບາຍດີຜູ້ນຳທຸລະກິດແມນເທັກທຸກໆທ່ານ. ຂ້າພະເຈົ້າ ສົມເພັດ ສີສົງຄາມເນາະ. ມື້ນີ້ຈະນຳພາຜູ້ທ່ານມາຮູ້ຈັກກ່ຽວກັບແອັບພລິເຄຊັນຕົວໜຶ່ງເນາະ. ເຮົາຈະໃຊ້ FTC ນີ້ເປັນຫຼັກອີກຕົວໜຶ່ງເນາະ ທີ່ໃຊ້ໃນການຮ່ວມປະຊຸມພັດທະນາທັກສະໃນການດຳເນີນທຸລະກິດນະ ຫຼື ພັດທະນານັກທຸລະກິດແມນເທັກນະ ຂອງພວກເຮົາເນາະ ໃຫ້ເປັນມືອາຊີບໃນການດຳເນີນທຸລະກິດທາງອອນລາຍເນາະ. ນີ້ເປັນເຄື່ອງມືຕົວໜຶ່ງທີ່ສ້າງທຸລະກິດໃຫ້ເຕີບໂຕນະ ໃນເວລາອັນສັ້ນເນາະ. ດຽວເຮົາໄປຮູ້ນຳກັນ. ຈຸດເລີ່ມຕົ້ນນີ້ ເຮົາໄປເລີ່ມຕົ້ນຢູ່ທີ່ການເຂົ້າໄປທີ່ແອັບເນາະ, ເຂົ້າໄປໂຕທີ່ເອີ້ນວ່າ Play Store ເນາະ. ທຸກທ່ານເຫັນເນາະ Play Store ນີ້, ຫວັງວ່າທຸກໆທ່ານກໍຄົງຈະເຂົ້າໃຈນຳກັນນະ, ຄຸ້ນໜ້າຄຸ້ນຕາກັນພໍສົມຄວນເນາະ Play Store. ກົດເຂົ້າໄປທີ່ Play Store ແລ້ວຫຼັງຈາກນັ້ນນີ້ ຢູ່ຈຸດນີ້ນີ້ ໂທລະສັບບາງທ່ານເນາະ ເວີຊັນມັນຈະແຕກຕ່າງກັນນະ. ໂທລະສັບບາງທ່ານນະ ຮູບສັນຍະລັກແກ້ວຂະຫຍາຍນະ ບວກກັບທີ່ມັນເປັນບລັອກໃຫ້ເຮົາໄດ້ພິມນະ ເສີດ ຫຼືວ່າຊອກຫາແອັບພລິເຄຊັນຕ່າງໆນະ ຢູ່ໃນໂທລະສັບນະ ມັນຈະຢູ່ດ້ານລຸ່ມເບື້ອງຂວາມືນະ. ແຕ່ຂອງຂ້າພະເຈົ້ານີ້ຈະຢູ່ເທິງນະ ຢູ່ເທິງສຸດເນາະ ເບື້ອງຂວາມື, ເຊິ່ງຈະເຫັນຮູບແກ້ວຂະຫຍາຍເນາະ. ເຮົາກົດໄປທີ່ນັ້ນເລີຍນະ, ກົດໄປບ່ອນນີ້. ຖ້າຜູ້ໃດຢູ່ທາງລຸ່ມສຸດເບື້ອງຂວາມືເນາະ ກໍກົດຢູ່ລຸ່ມໄດ້ເດີ. ຕອນນີ້ເຫັນບໍ່ເນີ້ຍ ຂ້າພະເຈົ້າຈະພິມນະ FCC ນະ ທີ່ມັນຫຍໍ້ມາຈາກຄຳວ່າ Free Conference Call ນະ. F ເຫັນບໍ່? ເຮົາພິມແຕ່ F ຂຶ້ນມາປຶບນະ ມັນຈະອອກມາລະ Free Conference Call App ນະ. ອັນນີ້ເອີ້ນວ່າຊື່ເຕັມຂອງມັນ, ແຕ່ຊື່ສັ້ນໆມັນຄື FCC. ເຮົາພິມແບບນີ້ກໍໄດ້ແລ້ວເນາະ. ແລ້ວປຶບ ໃຫ້ກົດໂຕປຸ່ມເບື້ອງຂວາມືທາງລຸ່ມສຸດເນາະ, ປຸ່ມທີ່ວ່າຊອກຫາເນາະ, ປຸ່ມຊອກຫາທາງລຸ່ມສຸດ ຫຼືວ່າແກ້ວຂະຫຍາຍເນາະ, ກົດຕົວນີ້ໄດ້ເລີຍ. ກໍຈະເຫັນແອັບຕົວນີ້ຂຶ້ນມາທັນທີນະ, ເຫັນບໍ່? ເຫັນແອັບ FCC ນະ, ເຮົາກົດເຂົ້າໄປເລີຍເນາະ. ຮູບໂທລະສັບເຫັນບໍ່? ສີຟ້າຢູ່ເທິງສຸດນີ້. ກົດເຂົ້າໄປເດ້, ຈະມີແບບນີ້ອອກມາ. ຂັ້ນຕອນທີໜຶ່ງກໍຄືເຮົາເລີ່ມຕົ້ນເລີຍ, ເຫັນບໍ່? ມັນບອກວ່າຕິດຕັ້ງ, ໃຫ້ເຮົາກົດຄຳວ່າຕິດຕັ້ງເຂົ້າໄປ. ຈະໃຊ້ເວລາລະດັບໜຶ່ງ. ເຮົາຈະລໍຖ້ານະ ຈົນກວ່າວ່າມັນຈະຮອດ 100% ນະ. ຈຸດສັງເກດອີກຕົວທີສອງນີ້ ເຮົາສັງເກດຢູ່ທີ່ ຢູ່ດ້ານເທິງ ເຫັນບໍ່? ກໍຈະມີວົງຢູ່ນອກ ເຫັນບໍ່ລະ ທີ່ມັນມີຕົວສີຟ້າແລ່ນ ເຫັນບໍ່? ຕຶດໆໆ ທາງຂ້າງນະ ທາງເທິງລົງໄປ. ຈຸດສັງເກດຕົວນີ້ແຫຼະແມ່ນ ເຮົາຈະສັງເກດເຫັນວ່າມັນ ເຫັນບໍ່? ເສັ້ນສີຟ້າເນີ້ຍ ມັນຈະໂຫຼດນະ ແລ້ວມັນກໍຈະເດີນໄປຈົນວ່າກົງຄົບທີ່ຈຸດເລີ່ມຕົ້ນທາງເທິງນະ ເປັນຮູບວົງມົນຄົບ ແລ້ວຫຼັງຈາກນັ້ນມັນກໍຈະຫາຍຕົວໄປ ເຫັນບໍ່? ນັ້ນກໍຖືວ່າສຳເລັດເສັດສິ້ນໃນການຕິດຕັ້ງເນາະ ໃນການດາວໂຫຼດເນາະ. ຕົວນີ້ເປັນແອັບ FCC ເນາະ. ຈະມີແອັບຂອງ LINE ແອັບຂອງ Facebook ແອັບຂອງ Instagram ແອັບຂອງ WeChat ແອັບ Messenger ທົ່ວໄປເນາະ ອື່ນໆເນາະ ທຸກທ່ານເນາະ. ຢ່າລືມນະ ບາງຄົນເຂົ້າໃຈວ່າແອັບມັນແມ່ນ WhatsApp ຕົວດຽວເນີ້ຍ ອັນນັ້ນຄືຄວາມເຂົ້າໃຈຜິດເນາະ. ເອົາລະ ຕອນນີ້ເຫັນບໍ່ ມັນແລ້ວແລ້ວລຽບຮ້ອຍ ແລ້ວແລ້ວລຽບຮ້ອຍທຸກທ່ານ. ເຮົາຈະສາມາດກົດປຸ່ມນະ ເຫັນບໍ່ ກົດປຸ່ມເປີດໄດ້ເລີຍເນາະ ເບື້ອງຂວາມື ເຫັນບໍ່ ກົດປຸ່ມເປີດນັ້ນໄດ້ເລີຍ ຫຼື ກັບບໍ່ຊັ້ນນີ້ ເຫັນບໍ່ ເຮົາເຂົ້າໄປເບິ່ງຢູ່ໃນໂທລະສັບ ໜ້າຈໍໂທລະສັບນີ້ ເຫັນບໍ່ ຂ້າພະເຈົ້າກົດລົງ ກໍຈະມີໂຕ Free Conference Call ເຫັນບໍ່ ຮູບຢູ່ເທິງຫັ້ນລຽບຮ້ອຍລະນະ. ກໍໄປກົດຕົວນີ້ກໍໄດ້ຄືກັນ ໄປກົດເປີດບ່ອນເມື່ອກີ້ກໍໄດ້ຄືກັນນະ. ກົດຕົວນີ້ຂຶ້ນມາປຶບ ເຫັນບໍ່ ມັນຈະມີແບບນີ້ນະ ອອກມາຢ່າງແລກເລີຍ ກົດອະນຸຍາດໄດ້ເລີຍນະ. ບາງໂທລະສັບບາງໜ່ວຍອາດຈະບໍ່ມີຕົວນີ້ຂຶ້ນ ແຕ່ສ່ວນໃຫຍ່ຈະມີຂຶ້ນເນາະ. ເຮົາຕ້ອງກົດຄຳວ່າອະນຸຍາດກ່ອນ. ເມື່ອເປີດແລ້ວຂຶ້ນມາຮອດບ່ອນນີ້ເນາະທຸກທ່ານ, ຈຸດເລີ່ມຕົ້ນນີ້ເຮົາໃສ່ຄຳວ່າ Get Start ໄດ້ເລີຍເນາະ. ບາງທີຄຳວ່າ Welcome ກົດບ່ອນຄຳວ່າ Get Start ໄດ້ເລີຍເນາະ. ພໍມາຮອດຈຸດນີ້ ໃຫ້ກົດຢູ່ເທິງສຸດເນາະ ຄຳວ່າ Join ເບື້ອງຂວາມືຢູ່ເທິງນະ ມີຮູບມົນໆ ແລະ ມີລູກສອນຢູ່ກາງເນາະ ສີຟ້ານັ້ນ. ໂອເຄ ເຮົາໄປກົດກັນໄດ້ເລີຍເນາະ, ກົດ Join ເຂົ້າໄປໄດ້ເລີຍ. ກົດ Join ແລ້ວປຶບ ຢູ່ນີ້ມັນຈະຖາມ ID ຫ້ອງປະຊຸມເນາະ, ໃຫ້ທ່ານກົດເຂົ້າໄປຄຳວ່າ MNT ນະ MNT 2026 ນະ. ໂອເຄ ແລ້ວຫຼັງຈາກນັ້ນກໍກົດຄຳວ່າ Join Meeting ເນາະນະ ເປັນແຖບຢູ່ລຸ່ມນີ້ Join Meeting ນະ ສີຟ້ານີ້ເດີ ກົດເຂົ້າໄປໄດ້ເລີຍ. ພໍຮອດບ່ອນນີ້ປຶບ ເຮັດໄດ້ຫຍັງ? ໃຫ້ທ່ານກົດຄຳວ່າ Join Meeting ອີກຄັ້ງໜຶ່ງເນາະ Join Meeting ອີກຄັ້ງໜຶ່ງນະ ປຶບ ນີ້ ຮອດບ່ອນນີ້ປຶບເນຍ ເຫັນບໍ່ ມັນຈະຖາມວ່າຊື່ ແລ້ວກໍອີເມວຂອງທ່ານແມ່ນຫຍັງເນາະ. ທ່ານກໍສາມາດທີ່ຈະໃສ່ຊື່ໄດ້ເນາະ. ສຳລັບຂ້າພະເຈົ້າແລ້ວນະ ໃສ່ມິສເຕີສົມເຮັດເນາະ. ເດ້ ມິສເຕີສົມເພັດນະ ຫຼືຖ້າທ່ານມີຕຳແໜ່ງມີຫຍັງກໍທ່ານຈະໃສ່ກໍໄດ້ເນາະ. ຖ້າທ່ານເປັນດັອກເຕີຈັ່ງຊີ້ ທ່ານກໍໃສ່ນາມນຳໜ້າເນາະ ດັອກເຕີໄດ້ເລີຍ ເຫັນເນາະ. ຢູ່ນີ້ຈະເປັນອີເມວເນາະທຸກທ່ານເນາະ. ອີເມວຂ້າພະເຈົ້ານະ ສົມເພັດ ເຫັນບໍ່ນີ້ ຕົວນີ້ ທ່ານໃສ່ອີເມວເຂົ້າໄປ ໃສ່ຊື່ເຂົ້າໄປແລ້ວຮຽບຮ້ອຍເນາະ ໃຫ້ກົດເຄື່ອງໝາຍຖືກຢູ່ດ້ານລຸ່ມທີ່ເປັນປຸ່ມສີສົ້ມເນາະ ກົດເຂົ້າໄປກ່ອນ ປຶບ ເຫັນປະ ນີ້ມັນຈະມີແບບນີ້ ຄືຢູ່ຈຸດນີ້ມັນຈະຖາມວ່າໃຊ້ໄມໂຄຣໂຟນບໍ່ນະ ເຮົາຕ້ອງໃຊ້ຢູ່ແລ້ວເນາະ ຕ້ອງໃຊ້ຢູ່ແລ້ວ ເຮົາຕ້ອງກົດໃສ່ຄຳວ່າອະນຸຍາດໃນຂະນະທີ່ໃຊ້ງານ. ກົດໃສ່ບ່ອນອະນຸຍາດຂະນະທີ່ໃຊ້ງານເດີ ກົດເຂົ້າໄປ ນີ້ ຍັງຄືວ່າ ເນຍ ມັນຊິເຫັນຮູບເຮົາຢູ່ຫັ້ນ. ຢ່າລືມທຸກທ່ານເນາະ ການປະຊຸມທຸກຄັ້ງນີ້ເຮົາຕ້ອງເປີດກ້ອງເນາະ ເປີດກ້ອງ ນີ້ຄືການປະຊຸມອອນລາຍທີ່ມັນມີປະສິດທິພາບເນາະ ຫຼືເອົາງ່າຍໆກໍຄືຕ່າງປະເທດເນຍ ເຂົາເຈົ້າກໍເອີ້ນວ່າ work from home ເນາະ ເຮັດວຽກຢູ່ທີ່ບ້ານເນຍ ເຮັດວຽກ ຫຼືປະຊຸມທາງໄກທີ່ມີປະສິດທິພາບ ຕ້ອງເປີດກ້ອງ ເປີດວິດີໂອ ຊຶ່ງມັນເປັນການໃຫ້ກຽດຜູ້ເວົ້າ ອັນໜຶ່ງ. ອັນສອງມາ ຄັນຊິເວົ້າໄປກໍແມ່ນເຮົານີ້ແຫຼະນະ ວ່າເຮົາຟັງແທ້ບໍ່ ເຮົາຢູ່ໃນຫ້ອງປະຊຸມແທ້ບໍ່ ເຮົາຈົດຈ່ອແທ້ບໍ່ ເຮົາຕັ້ງໃຈແທ້ບໍ່ ຊີ້ນະເນາະ. ຈະເປັນລັກສະນະນັ້ນ. ຕ່າງປະເທດນີ້ເຂົາຖືວ່າເປັນການໃຫ້ກຽດກັນເນາະ ຕ້ອງເປີດກ້ອງເນາະ. ເອົາລະ ພໍເປັນແບບນີ້ແລ້ວປຶບ ເຫັນບໍ່ ສ່ວນໄມເປັນຫຍັງຕ້ອງປິດ ເນື່ອງຈາກວ່າເນາະ ເຮົາອາດຈະເໝືອນຂ້າພະເຈົ້າລົມຢູ່ນີ້ເນາະ ຂ້າພະເຈົ້າລົມຢູ່ນີ້ນີ້ ເຫັນບໍ່ ມັນຈະມີສຽງລົດສຽງລາງຕ່າງໆ ມັນຈະລົບກວນເນາະ ລົບກວນໃນຫ້ອງປະຊຸມກັບຄົນອື່ນເຂົາ. ດັ່ງນັ້ນເຮົາຈຳເປັນຕ້ອງປິດໄມ ສ່ວນກ້ອງເຮົາເປີດໄວ້ບໍ່ເປັນຫຍັງເນາະ ອັນນີ້. ແຕ່ນະ ເຂົ້າຫ້ອງນ້ຳ ຢ່າລືມປິດກ້ອງ ແລ້ວອອກມາກໍເປີດໄດ້ເນາະ. ໂອເຄ ພໍນີ້ແລ້ວເຮັດແນວໃດຕໍ່? ກົດ Join Meeting ອີກຄັ້ງໜຶ່ງນະທຸກທ່ານເນາະ. ຕອນນີ້ສະແດງວ່າພ້ອມແລ້ວ ພ້ອມແລ້ວເນາະ ກົດ Join Meeting ເຂົ້າໄປເລີຍເນາະ ປຶບ ນີ້ Please wait. ໂອເຄ ຕອນນີ້ເຂົ້າໃນຫ້ອງປະຊຸມແລ້ວລຽບຮ້ອຍເນາະທຸກທ່ານເນາະ ເຂົ້າໃນຫ້ອງປະຊຸມແລ້ວລຽບຮ້ອຍ. ໂອເຄເນາະ ເອົາລະ ໃນຫ້ອງປະຊຸມນີ້ນະ ບາງຄັ້ງນີ້ ບາງຄົນນີ້ອາດຈະມີສະຫຼັບສາຍເນາະ ຫຼືອິນເຕີເນັດສະຫຼັບຕ່າງໆນະ ອິນເຕີເນັດບໍ່ສະຖຽນ ເຂົ້າໄປເຂົ້າໆອອກໆຫຼາຍລອບເນຍ ສຽງຈະລົບກວນນະ. ເຮົາກໍກົດໃຫ້ມັນແນ່ນອນອີກເທື່ອໜຶ່ງກ່ອນເນາະ. ເຮົາກົດບ່ອນໃດບ່ອນໜຶ່ງກໍໄດ້ ເຫັນບໍ່ ເຕັກບ່ອນໃດບ່ອນໜຶ່ງກໍໄດ້ ເພື່ອທີ່ປຸ່ມຄຳສັ່ງເຫຼົ່ານີ້ຈະໂຊຂຶ້ນນະ ເຫັນບໍ່? ກໍຈະເຫັນຢູ່ເທິງສຸດນະ ເຫັນບໍ່? ເຫັນຮູບລຳໂພງຈັ່ງຊີ້ ບາງຄົນນີ້ຟັງແນວໃດກໍບໍ່ອອກນະ ເຫັນບໍ່? ບໍ່ໄດ້ຍິນສຽງນະ ບໍ່ມີບລູທູດຈັ່ງຊີ້ນີ້ ຫຼືບໍ່ມີສາຍຟັງຫູນະ ໂອ້ຍ ສຽງມັນຈະເບົາໆເນາະ ເພາະມັນຈະເປັນຕົວທີ່ດັງຢູ່ໃນລຳໂພງນ້ອຍ. ດັ່ງນັ້ນນີ້ ທ່ານກົດບ່ອນວ່າງບ່ອນໃດບ່ອນໜຶ່ງ ມັນຈະເຫັນຮູບລຳໂພງໂຊຢູ່ເທິງຫັ້ນ ເຫັນບໍ່? ຢູ່ເບື້ອງຂວາມືນີ້ຈະເປັນພາສາອັງກິດນີ້ ເຫັນບໍ່? ເປັນປຸ່ມສີແດງ ແລະ ຕົວອັກສອນສີຂາວ ອັນນັ້ນແມ່ນປຸ່ມທີ່ທ່ານກົດອອກຈາກຫ້ອງປະຊຸມ. ຫຼັງຈາກທີ່ປະຊຸມສຳເລັດແລ້ວປຶບ ເຫັນບໍ່? ຫ້ອງປະຊຸມ ເຮົາກໍກົດ Left ຢູ່ຫັ້ນນະ. ຕົວທີສອງ ຊ້າຍມືເນາະ ຢູ່ເທິງສຸດຊ້າຍມື ຖັດຈາກປຸ່ມສີແດງເນາະ ທີ່ Left ນັ້ນນະ ຈະມີຮູບລຳໂພງ ເຫັນບໍ່? ນ້ອຍໆ ເຮົາກົດຕົວນີ້ປຶບ ບ່ອນນັ້ນປຶບ ເຫັນບໍ່? ນີ້ຈະເປັນຮູບໃຫຍ່ຂຶ້ນຈັ່ງຊີ້ນະ. ອັນນີ້ເຊິ່ງມັນຈະເປັນໂຕທີ່ນະ ເປີດລຳໂພງ. ຜູ້ໃດບໍ່ມີບລູທູດນະ ອັນນັ້ນຖືວ່າກົດໂຕນີ້ໄດ້ເນາະ ກົດໂຕນີ້ໄດ້ ແລ້ວມັນກໍຈະສຽງດັງຂຶ້ນນະທ່ານເນາະ. ຢ່າງເຊັ່ນ ເຫັນບໍ່? ແບບນີ້ມັນກໍຈະດັງ ຮູບສຽງມັນຈະດັງຂຶ້ນນະທ່ານເນາະ. ຖ້າຈະເຂົ້າຫ້ອງປະຊຸມເນາະທຸກທ່ານເນາະ ຄັ້ງຕໍ່ໄປນະ ທ່ານບໍ່ຕ້ອງໄປກົດຈອຍຢູ່ເທິງ ທ່ານໄປກົດຢູ່ລຸ່ມນີ້ ກົດຈອຍມີດຕິງເຂົ້າໄປໄດ້ເລີຍນະ. ໃນຕອນນີ້ ເຫັນບໍ່ ມັນຈະເຫັນຮູບໄມໂຄຣໂຟນ ແລ້ວກະຮູບກ້ອງວິດີໂອເນາະ ໃນສ່ວນນີ້ ແນະນຳວ່າໃຫ້ທ່ານກົດປິດໄມກ່ອນນະ ປິດໄມດ້ວຍການກົດປິດ ກົດໃສ່ມັນເລີຍ ປຶບ ເຫັນບໍ່ ມັນຈະເປັນສີແດງນະ. ແລ້ວກ້ອງວິດີໂອທ່ານຄວນຈະເປີດນະ ເຫັນບໍ່ ຂ້າພະເຈົ້າກົດໃສ່ບ່ອນກ້ອງວິດີໂອສີແດງເນາະ ນະ ກົດບ່ອນກ້ອງວິດີໂອສີແດງນະ ປຶບ ມັນຈະຂຶ້ນແບບນີ້ ໃຫ້ທ່ານໃສ່ຄຳວ່າ ອະນຸຍາດຂະນະທີ່ໃຊ້ງານນະ ກົດປຶບ ເຫັນບໍ່ ເນີ້ຍ ມັນຈະເຫັນຮູບເຮົາຢູ່ຫັ້ນ ເຫັນເນາະ. ຖ້າເປັນແບບນີ້ນີ້ນະ ສະແດງວ່າມັນໂອເຄແລ້ວ. ຢ່າລືມທຸກທ່ານເນາະ ການປະຊຸມທຸກຄັ້ງນີ້ເຮົາຕ້ອງເປີດກ້ອງນະ ເປີດກ້ອງ. ນີ້ຄືການປະຊຸມອອນລາຍທີ່ມັນມີປະສິດທິພາບເນາະ. ໂອເຄ ເອົາ ນີ້ຄືສິ້ນສຸດໃນການຕິດຕັ້ງ ແລະ ນຳໃຊ້ແອັບພລິເຄຊັນເນາະ FCC. ໂອເຄ ທ່ານໃດມີຄຳຖາມນະ ຫຼື ຄ້າງຄາໃຈຕົວໃດ ກໍສາມາດທີ່ຈະໂທນະ ປະສານງານຂ້າພະເຈົ້າໄດ້ ປຶກສາໄດ້ຕະຫຼອດເວລາເນາະ. ໂຄ້ດສົມເພັດ ສີສົງຄາມ ຂໍລາທ່ານໄປກ່ອນ ແລ້ວພົບກັນໃນຄລິບໜ້າເນາະທຸກທ່ານເນາະ. ໂຊກດີປີໃໝ່ ບາຍບາຍ.